ບ່ອນທີສອງ ເຂດດຽວກັນເນາະ ທ່າເຮືອກຳປັ່ນໃຫຍ່ໂຕນີ້. ຕົງເຂດນີ້ແມ່ນບ່ອນເຂົາເຈົ້າຕັ້ງຮ້ານ ຍາມມັນມີບຸນໂນແອນ ຫຼືວ່າຄຣິສມາສເນາະ. ຊ່ວງນັ້ນເຮົາບໍ່ໄດ້ມາຖ່າຍ ເພາະອາກາດໜາວແຮງ. ມີອັນລູກນ້ອຍເນາະ ໄປໃສມາໃສມັນກະຍາກເດ້ ຄ່ອຍໄດ້ໄປອັນ ໄປຖ່າຍ. ດຽວມາເລາະເບິ່ງນຳກັນເນາະ ໃນເຂດໃກ້ໆນີ້ ມີຫຍັງແດ່. ໂຕນີ້ກະແຄມທະເລຄືກັນ. ຄົນກະມັກມາຫຼາຍຢູ່ໃນເບື້ອງນີ້ກະ ຈະມີມຸມຖ່າຍຮູບຫຼາຍເນາະ. ເບື້ອງນີ້ຄົນມາຫຼາຍກວ່າບ່ອນທຳອິດ. ໄປຕົວໃດກ່ອນ? ເອົາຕົວນີ້ກ່ອນຊະ. ດຽວຣີວິວເຮືອນໃຫຍ່ໃຫ້ເບິ່ງ. ເຮືອເນາະ ໂອ້ຍ ເວົ້າກະບໍ່ຖືກລະ. ຈະແມ່ນເຢັນມີແຮງເດ້ ມາຮອດແຄມທະເລແລ້ວກະ. ມີພໍ່ຕູ້ກໍມານັ່ງອ່ານໜັງສື ສະບາຍໃຈ. ເຈົ້າຄືຊິບໍ່ໄດ້ໃຫ້ຂຶ້ນໄປດອກເນາະ. ຕອນເຮືອໃຫຍ່ນີ້ ຕອນມີບຸນ ງານບຸນ ເຮົາບໍ່ໄດ້ມາຖ່າຍເນາະ ບໍ່ຮູ້ວ່າເຂົາເຈົ້າໃຫ້ຄົນຂຶ້ນໄປທາງເທິງບໍ່. ດຽວຍ່າງເລາະຂຶ້ນເທິງ. ກະມີບາງກຸ່ມພວກຜູ້ເຖົ້າ ຫຼືວ່າຜູ້ໜຸ່ມສ່ຳໜຶ່ງເນາະ ທີ່ວ່າບໍ່ໄດ້ໄປເຮັດວຽກເຮັດງານໃນມື້ນີ້ ເຂົາເຈົ້າກະມາຂີ່ລົດຖີບ ອາດຈະແມ່ນນັກທ່ອງທ່ຽວບໍ ອາດຈະແມ່ນນັກທ່ອງທ່ຽວ ເຂົາເຈົ້າມາປັ່ນລົດຖີບຫຼິ້ນ ຍ່າງເລາະຫຼິ້ນເນາະ. ຕົວມຸມຫຼັກເສົານີ້ກະງາມເລີຍ. ເປັນໄມ້ເນາະ ໄມ້ໃຫຍ່ ເຈົ້າແກະສະຫຼັກເປັນຮູບໂຕນັ້ນໂຕນີ້. ອ້ອມເລີຍ ເພາະບາງຄົນເຂົາເຈົ້າກໍມີແຄມປິ່ງຄາເນາະ ຂີ່ມານອນຫຼິ້ນແຄມທະເລນີ້ ສະບາຍເນາະ ລົດແຄມປິ່ງຄານີ້ ໄປເລາະທ່ຽວບ່ອນໃດກໍນອນຢູ່ບ່ອນຫັ້ນ ຈອດໃສນອນຫັ້ນເລີຍ ບໍ່ໄດ້ເສຍຄ່າເຊົ່າເປັນອາພາດເມັນ ຫຼືໂຮງແຮມ. ໃຜມີໂອກາດມາທ່ຽວມາຫຼິ້ນກໍມາເດີ ແຖວບາກາແຣສນີ້ ກໍມີອາພາດເມັນໃຫ້ເຊົ່າຄືກັນແຖວນີ້. ວ່າກໍແຈ້ງແຈ້ງ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ຍ່າງເລາະຫຼິ້ນແຄມທະເລນີ້ແຫຼະ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ວ່າແຖວເຂດແຄມທະເລເຂົາເຈົ້າມີຫຍັງແດ່ ແຕ່ວ່າຍາມນີ້ມັນຍັງບໍ່ມີຫຍັງຫຼາຍເນາະ ບໍ່ແມ່ນຍາມຊ່ວງບຸນ ກໍຈະມິດງຽບໄປຕາມປົກກະຕິ. ກໍມີຄົນຢູ່ ພວກເຂົາເຈົ້າມາເຊົ່າຢູ່ເຮືອນແຄມທະເລເນາະ ອາດຈະແມ່ນອາກາດດີທາງນີ້ ແລ້ວກະຍ້າຍບ່ອນ. ໂອ້ ນີ້ເນາະ ເຂົາເຈົ້າມີຕັ່ງນັ່ງຢູ່ນີ້ ດຽວເຮົາຊິລອງນັ່ງເບິ່ງ. ເປັນຈຸດວິວຖ່າຍຮູບເນາະ ແນມເຫັນເຮືອທາງຫຼັງ. ວ້າວ ນີ້ ຖ້າເຮົາເບິ່ງໄປທາງໜ້າກໍ ໂອ້ ແມ່ນ ມີຮູບແຕ້ມ. ເກັ່ງເນາະ ຜູ້ແຕ້ມກະ ເປັນບ່ອນນັ່ງຊົມວິວເລີຍ. ນີ້ ດ້ານຫຼັງກໍຈະເປັນເຮືອ ທາງຂ້າງກໍຈະເປັນທະເລ. ມາເບິ່ງນີ້ກໍຈະເປັນຕຶກ. ນັ່ງຫຼິ້ນກໍໄດ້ ຖ່າຍຮູບກໍໄດ້. ນີ້ ແດດແຮງເດີພີ່ນ້ອງເດີ ຕ້ອງໄດ້ໃສ່ແວ່ນຕາເດີ ຄັນບໍ່ໃສ່ນີ້ ໂອ້ ບໍ່ໄຫວ ບໍ່ໄຫວ ແສບຕາ. ຈັກໜ້ອຍວ່າເປັນຫຍັງ ໂຄສະນາແວ່ນຕາບໍຊີ້ນະ ບໍ່ແມ່ນເດີ. ອັນນີ້ກໍປ້ອງກັນຕາຂອງຕົວເອງເນາະ ເຮົາຕ້ອງ ເວລາອອກແດດກໍຕ້ອງໃສ່ແວ່ນກັນແດດ. ໂອເຄ ມາ ບັດນີ້ກໍຊິໄດ້ກັບແລ້ວ ບັດນີ້ນັ່ງພັກຜ່ອນໜ້ອຍໜຶ່ງແຫຼະ. ດຽວສຳລັບມື້ນີ້ກໍຊິຂໍປິດຄລິບພຽງເທົ່ານີ້ເນາະ. ຂອບໃຈທຸກຄົນເດີທີ່ເຂົ້າມາເບິ່ງມາຊົມ. ຝາກກົດໄລ້ ກົດແຊ ກົດຕິດຕາມແດ່ເດີ. ທາງເຮົາກໍເວົ້າບໍ່ຄ່ອຍເກັ່ງເນາະ ກໍມີແຕ່ຖ່າຍໃຫ້ເບິ່ງ ລົມໄປນຳເລັກໆນ້ອຍໆ. ມີຫຍັງຕຳໜິຕິຊົມກະສົ່ງເຂົ້າມາໄດ້ເນາະ ວ່າຢາກໃຫ້ເຮົາໄປຖ່າຍຢູ່ບ່ອນໃດ ຖ່າຍກ່ຽວກັບຫຍັງໃຫ້ເບິ່ງຈັ່ງຊີ້ນະ. ຖ້າມີເວລາເຮົາກະຊິໄປຖ່າຍໃຫ້ເບິ່ງ. ເດືອນນີ້ກະເຂົ້າເປັນເດືອນເມສາແລ້ວເນາະ ດຽວຈະຮອດປີໃໝ່ລາວແລ້ວ. ໂອ້ ຢາກໄປຖ່າຍກ່ຽວກັບບຸນປີໃໝ່ລາວທີ່ຢູ່ຕ່າງປະເທດບໍ່ ເພິ່ນຫຼິ້ນກັນຈັ່ງໃດ ຄືກັນກັບຢູ່ປະເທດລາວບໍ່ ຈັ່ງຊີ້. ຖ້າມີໂອກາດກໍຊິໄປຖ່າຍໃຫ້ເບິ່ງເດີ.